ນີ້ກໍ 10 ພີ່ນ້ອງ ຂອງກໍໄດ້ 20 ລັກຄັກອີ່ຫຼີ ລັກໄມ້ຈິກເດີພີ່ນ້ອງ ໄມ້ຈິກຕາຍ ໄມ້ຈິກຄົນຢູ່ໃນຂ້າງປ່າຊ້າ ໄຄກວ່າຈູດຖິ້ມ. ຊອຍໄມ້ໃຫ້ຄົນບ້ານເຮົາແຫຼະພີ່ນ້ອງ. ຮະ ດິນໃນໃສ? ໄດ້ຢູ່ດອກ. ແລ້ວບໍ່ ອັນຕຸກໜຶ່ງນະ? ອັນນີ້ນະ ນີ້ ແລ້ວບໍ່ໂຕນັ້ນ? ບໍ່ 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 ເກືອບບໍ່ແລ້ວ ຫຼືບໍ່ແລ້ວ? ບໍ່ແລ້ວ. ອັນນັ້ນເຈົ້າສັ້ນບໍ່ຈັກ ຊອຍໄມ້ລັກຮົ້ວພີ່ນ້ອງ ໄຄກວ່າຈູດຖິ້ມເນາະ. ໂອ້ຍ ເອົາໄປເຮັດລັກຮົ້ວ ປູກຜັກປູກຫຍ້າ ອ້ອມຮົ້ວອ້ອມສວນກໍໄດ້. ຜູ້ຊອຍກໍຄົນບ້ານເຮົາເອງພີ່ນ້ອງ ຫາເພິ່ນມາຊອຍໃຫ້. ບໍ່ໄດ້ເມືອບ້ານເຈ້ຕວນມື້ນີ້ ເຂົາເຈົ້າຂຶ້ນເຮືອນກິນເຂົ້າປຸ້ນ ເຮົາມາເບິ່ງເງິນເພິ່ນເຮັດອັນນີ້ ເຮັດວຽກໃຫ້. ໄດ້ເທົ່າໃດ ຈັກອັນນັ້ນນະ? ສາມ ຂ້າງລະສາມບໍ່? ໃຫ້ມັນໄດ້ດອກ ຂ້າງລະສາມ ຫຼື ສີ່. ຄັນຄືທາງລຸ່ມນີ້ໄດ້ເນາະ. ເອີ ຄືທາງລຸ່ມໄດ້ຢູ່ດອກ ອັນນີ້ມັນພັດວ່າງຢູ່ເດ້. ຈັກແລ້ວມັນໜາທາງນອກບໍ່ຈັກ ເຈົ້າບໍ່ພິກເບິ່ງ. ຄັນມັນໜາທາງນອກກໍ ເຮົາກໍຂີ້ດິນແລ້ວບໍ່ໄດ້ເລີຍບໍ? ຢູ່ຕີນປ່າຊ້າ ຢູ່ແຄມທາງນາເຮົານີ້ແຫຼະ ຢູ່ໃນນອກນີ້ກໍນາເຮົາເອງນີ້. ໄມ້ມັນລົ້ມແຕ່ເຫິງແລ້ວ ຫຼາຍປີແລ້ວ 5-6 ປີແລ້ວ ຄັນບໍ່ກວ່າ ປະມານນີ້ແລ້ວ. ເຮີ ແຕ່ເຫິງບໍ່ແລ້ວ ສຸດທ້າຍມັນດອກຖິ້ມ ຕາຍຖິ້ມ. ໄຟໄໝ້ເທົ່າໃດເທື່ອແລ້ວນະ ຂ້ອຍນີ້ມາມອດ ຢ້ານມັນອັນນັ້ນກໍໄດ້. ໂອ້ ເຮັດງານມື້ໜຶ່ງໄດ້ຢູ່ 30 ຫຼັກເນາະ ຄັນບໍ່ກວ່າ. ເອີ ກວ່າ ຊັ້ນວ່າໄມ້ມັນແບບສະດວກຫັ້ນນະ ພວກເຄື່ອງເຮົາສະດວກ ແລ້ວໄມ້ເຮົາສະດວກ. ຄັນໄມ້ແບບ ຍາກກໍບໍ່ ຫຼາຍ ເອີ ຍາກ ໂຕນີ້ຍາກອີ່ຫຼີໂຕນີ້. ເພາະວ່າຂ້ອຍບໍ່ໄດ້ ເພາະວ່າເສຍຄ່າແຕ່ນ້ຳມັນ. ຢູ່ພຸ້ນນັ້ນນະ ໄມ້ຄັກໃດ໋. ຄັນໄມ້ຊື່ແບບອີລຽດນີ້ ເອີ ເຮົາພໍ ມີແຕ່ໄມ້ແບບນີ້ ຢ່າງດຽວຫັ້ນນະ. ໄມ້ຄັກຢູ່ລຸ່ມນະ ໄມ້ນາເຈດຳ. ວ່າໄດ້ຊິປົບເມືອ ໂອ້ ບໍ່ໄດ້ໄດ໋ ນຳຄືເກົ່າໄດ໋ ໃຫ້ມັນແລ້ວ. ໂອ້ ຟັງເບິ່ງນີ້ແຫຼະ ແລ້ວແຫຼະ. ໂອ້ ໄມ້ ບໍ່ ເຮີ້ຍ ໄມ້ແຕ່ເຫິງແລ້ວ ແຕ່ວ່າຄັນໂຕມັນຍັງນະຂະໜາດ ແກ່ນຂະໜາດເລີຍ ຄັນມັນຍັງນະ ແມ່ນແຕ່ວ່າ ແຕ່ລະປີເລີຍເນາະ. ໄດ້ 20 ແລ້ວເດ້ພີ່ນ້ອງ ວານນີ້ໄດ້ 13 ຫຼັກ ເພິ່ນເມືອແຕ່ເວັນໆ ເຮົາລຸຍມາຍັງບໍ່ທັນ. ນີ້ກໍໄດ້ 10 ຫຼັກແລ້ວນີ້ນະ. ງາມອີ່ຫຼີໄມ້ນະເບິ່ງ ປ້າ ຫຼັກຮົ້ວສຸດຍອດເລີຍ ຄັກເລີຍ ສຸດຍອດ. ເອົາແລ້ວ ຄັນມາແລ້ວໃຫ້ມາ ໄດ້ຍິນສຽງຊອຍໄມ້ໃນໃສເລີຍໄປໄດ້ຫັນບໍ່? ຍັງນອນບໍ່ຈັກ. ໃຜ ໝໍໃດ ຕຳຫຼວດບໍ່? ຕຳຫຼວດອີ່ຫຼີ. ຊອຍໄມ້ອັນເຮັດຫຼັກຮົ້ວຫຼັກຮາວກໍຊິຮ້າຍ. ໂອ້ ຈອດແລ້ວບໍ່? ບໍ່ໄປເລີຍ. ໄປຈອດ ໝໍນັ້ນເດ້ ເຮັດໄມ້ຫຼັກຮົ້ວພີ່ນ້ອງເອີຍ ໃຄກົດຖິ້ມປະໄວ້. ໂກນກ້ຽງເນາະ ບໍ່ໂກນເຂົ້າລົດ. ໄດ້ແຕ່ສາມແລ້ວ. ຄັນຄືທາງລຸ່ມນີ້ໄດ້ຢູ່ສີ່. ເອີ ນີ້ກໍປາດແບບນີ້ ກາງ ປາດສະຫຼຽງແນວໃດກໍໄດ້ນະ ຫຼັກຮົ້ວນະ ວ່າແຕ່ມັນເປັນຫຼັກ. ເຈົ້າເຮັດ ເຄີຍເຮັດແບບໃດກໍເຮັດ. ຫາກທາງນີ້ໜາເດ້ ທາງລຸ່ມນະ. ເຮັດເບິ່ງໄປແລ້ວ ເພາະວ່າທາງເຫງົ້າມັນໃຫຍ່ແລ້ວ ໂອເຄຢູ່ດອກ. ເອີ ເຮົາຊິພັງທາງເຫງົ້າມັນ. ຢູ່ປ່າຊ້າກໍບໍ່ໄດ້ຍັງນະໄມ້. ອົາຈົນເບິດ. ເອົາມັນ ອ້ອມສວນອ້ອມຮົ້ວ ໄຄແຕ່ມັນບໍ່ແດດໃດ ເຮັດອັນນີ້ນະ. ເພາະວານນີ້ເອົາອີ່ຫຼີ ວານຂ້ອຍຈະຂາດ ວານນີ້ຄືເມື່ອນັ້ນ ເມື່ອອາບນ້ຳຢູ່ເຮືອນ ມາຫາຢູ່ ຖືເຂົ້າມານຳບໍ່ນີ້ນະ? ບໍ່ ເມືອກິນຢູ່ເຮືອນອີກ. ກິນເຮືອນ. ຈັກກໍເມືອນຳ. ບໍ່ ປະນີ້ແຫຼະ. ກໍດຽວຖືເມືອນຳ ໂອ້ ປະຢູ່ໂຮງຮຽນ ທາງເຂົ້າ. ຂ້ອຍຊິໄປວຽກກ່ອນລະເດີ ຈະມັນນຳລົງລຸ່ມພຸ້ນແຫຼະ. ໂອ້ຍ ໄປເບິ່ງເຂົາດຽວ ຢູ່ໃສນະ ໄປທາງຕົວໃດອັນນີ້ນະ? ສຳບາຍດີພີ່ນ້ອງ ເຂົ້າປຸ້ນມາແລ້ວພີ່ນ້ອງ ເຂົ້າປຸ້ນພີ່ຄົນສວຍຈັດໃຫ້ເຈ້ຕວນຂຶ້ນເຮືອນ ເຮົາບໍ່ໄດ້ໄປເນາະ ເຮົາເຮັດວຽກຢູ່ບ້ານ ຊອຍໄມ້ກັບພໍ່ອອນ ຊອຍໄມ້ຫຼັກຮົ້ວ ຊິອ້ອມມັນ ອ້ອມຮົ້ວອ້ອມສວນເນາະ ອ້ອມໄຮ່ອ້ອມນາພີ່ນ້ອງ ງັດເຂົ້າປຸ້ນຄົນດຽວ. ຄັກອີ່ຫຼີເນາະ ສີມືເຈ້ດຳບໍ່? ຄັກຂະໜາດພີ່ນ້ອງ. ມີຮອດອັນໄຂ່ເນາະ. ຄັກເລີຍພີ່ນ້ອງເອີຍ. ເນັ້ນຂະໜາດ ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.